ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ກໍເຊົ້າໆ ໂດຍ ຕາເວັນຂຶ້ນງາມ. ໄດ້ແລ້ວນະເນາະ ເສົາເນາະ ສອງ ສີ່ ຫົກ ແປດ ເກົ້າ ເກົ້າເສົາແນ່ ເວາະ. ໂດຍ ສະບາຍດີເດີແມ່ເຖົ້າ. ໂອ້ ບໍ່ເປັນຫຍັງ ເຈົ້າຫາເອົາລູກກິນ ໜຶ້ງຜັກບໍ? ອໍ ຕັດແລ້ວແຕ່ວານນີ້ບໍ ແມ່ເຖົ້າ? ເພິ່ນເຮັດໂຕນັ້ນບໍ່ແລ້ວ ແລ້ວເພິ່ນຊິມາເຮັດນີ້ບໍ່ ມື້ອື່ນຫຼືມື້ໃດນະ? ອໍ ມື້ນີ້ຄືຊິແລ້ວໂຕນັ້ນນະ ວ່າແລ້ວແລ້ວມື້ອື່ນນີ້ ເຈົ້າຕາຕີເພິ່ນວ່າ ມື້ອື່ນແລ້ວໂຕນັ້ນມາເຮັດໂຕນີ້. ໂດຍ ໜຶ້ງຜັກບໍ? ຕຳແຈ່ວລວກຜັກບໍ? ໜຶ້ງຜັກກິນກັບແຈ່ວ. ມີຜັກກາດ. ໄປເອົານຳອັນນັ້ນ. ອໍ ໂອ້ ພໍ່ເຖົ້າຕື່ນແຕ່ເຊົ້າແທ້ ພໍ່ເຖົ້າກໍເນາະ. ຄົບໝົດແລ້ວບໍ່ນະ ສາວນ້ອຍ? ຄືນ ໄດ້ສີ່ລົດ ສີ່ລົດ. ອັນນີ້ເບົາລົດເອົາມາກໍສອງ ລົດຕ່ຳລົດນ້ອຍຫອມ ນ້ອຍໆໜຶ່ງກໍລົດໜຶ່ງ ລົດເທົ່າຂ້ອຍມັນກວ້າງເດ້. ແມ່ນລະ ສູງອີກ ເບິ່ງຄືຫຼາຍລົດເຈົ້າວ່າແກ່. ບໍ່ ລົດເບົາລົດ ລົດອີນ້ອຍບຸນນັ້ນນະ ຫອມໆ ມັນແຮ່ງຕັດລົງເນາະ ມັນກໍ ສະບາຍດີພໍ່ເຖົ້າ. ອໍ ຕື່ນແຕ່ເຊົ້າ ກອງຟືນ ກອງຟືນໃຫ້ຜູ້ນີ້ແຫຼະ. ອໍ ພ້າບໍ່ພໍ່ເຖົ້າ? ຊິບັ້ນໄວ້ບໍ່? ຢູ່ບ່ອນທາງຄວາມເຂົ້າຄວາມອອກ ແລ້ວກໍປິດຊາດ. ເສົາ ໄມ້ຫຍັງພໍ່ເຖົ້າອັນນີ້? ໄມ້ອັນນັ້ນເດ້ ໄມ້ກະເດົາ ໄມ້ກະເດົາເນາະ. ໄມ້ກະເດົາເດ້. ມອດບໍ່ກິນດອກໄມ້ກະເດົາຊ້າງ. ມັນຂົມບໍ່ເນາະ ມອດກໍບໍ່ກິນ. ບໍ່ ແກ່ນຢູ່ໄດ໋ໄມ້ກະເດົາ. ຍັງໄມ້ເປື່ອຍກໍຈະມອດກິນ. ໄມ້ກະເດົາຍັງແກ່ນຢູ່ໄດ໋. ແກ່ນ ແຂງ ແຂງ. ໂຕໜຶ່ງຫັ້ນນັ້ນໄມ້ ໂຕຂາວໆຫັ້ນນະໄມ້. ກອງສອງມື້ກໍແລ້ວແລ້ວເນາະພໍ່ເຖົ້າ. ບໍ່ຮອດສອງມື້ຕິກອງ? ມື້ດຽວແລ້ວ. ມື້ດຽວບໍ່? ມື້ດຽວແລ້ວກອງ. ອໍ ພໍແຕ່ວາງຄາງມັນໄດ້ເນາະ. ວາງຄາງໄດ້ແລ້ວກະ ວາງຄາງໄດ້ແລ້ວກະ ໜຶ້ງເຂົ້າກິນເອງ. ສະບາຍດີນ້ອງແອນນາ. ໂດຍ ເຈົ້າກອງຟືນແລ້ວບໍ່? ກອງແລ້ວແຫຼະ. ແລ້ວແຫຼະ. ຍັງບໍ່ທັນ ສະບາຍດີ. ໂດຍ ຍັງບໍ່ທັນພໍບໍ່ໄມ້ນະ? ຍັງບໍ່ທັນພໍ. ອີກລົດໜຶ່ງບໍ່? ເອົາ ນ້ອງເພິ່ນກຳລັງໜຶ້ງເຂົ້າ. ຍັງແລ້ວ ອໍ ແດດອອກແຕ່ເຊົ້າ ບໍ່ໜາວປານໃດມື້ນີ້. ໄປຕັດດອນເກົ່າບໍ່? ຕັດເສົາຫັ້ນ. ຮະ? ຕັດດອນເກົ່າບໍ່? ເສົາຕູບເຈົ້ານະ. ເອີ ພຸ້ນແຫຼະ. ເອີ ທາງແວ່ຂຶ້ນໄປທ່ອງ. ອໍ ທາງແວ່ຫຼາຍ ມັນຫົກ ບໍ່ມີ ແຕ່ລຳມັນເອົາບໍ່ໄດ້. ອໍ ນ້ຳເລັບແມວ. ໂດຍ. ຈັກໜ້ອຍກໍໄດ້ເມືອເຊໂນນີ້ ກໍເລີຍແວະມາຫາເຈົ້າກ່ອນ. ເອີ ລວກຜັກຈ້ຳແຈ່ວເນາະ ມື້ນີ້ຕອນເຊົ້າ. ຂ້າງມັນເຮົາວາງຖີ່ໆເນາະ ມັນຈຶ່ງບໍ່ລຸ. ເວລາມັນໄໝ້ມັນບໍ່ລຸຄັກ ວາງຖີ່ ວາງຖີ່ແຮງຄັກ ມັນຈຶ່ງບໍ່ຖົມ ບໍ່ຖົມຮູມັນ ບໍ່ແມ່ນຫຍັງ. ມື້ອອກກໍອອກ ມື້ບໍ່ອອກກໍບໍ່ອອກ. ຂຽດ ເຂົາວ່າມັນຂຽດ ຂຽດສອງສາມໂຕ. ພໍ່ເຖົ້າເພິ່ນຄອຍພຽນເຮັດ ລ້ຽງຄອຍ ເພິ່ນພຽນເຮັດ. ໂອ້ ໄດ້ໄມ້ອ່ອນ. ມອນ ໂຕຊົນເດ້ ເຈົ້າຕັດໃສ່. ກ່າຍເລີຍໂລດເນາະ. ເຂົ້າອີ່ຫຼີພາເຈົ້າ. ຂີ່ລົດບໍ່ຮອດໄດ້ຊົ່ວໂມງໜຶ່ງ ຮອດໄດ້ເຊໂນເນາະ. 30 ນາທີ ຂີ່ລົດຈັກ. ໂອ້ 30 ນາທີກໍຮອດພໍ່ເຖົ້າ. ຄ່ອຍຂີ່ເອົາ ມັນຈຶ່ງບໍ່ເປືອງນ້ຳມັນ. ແລ່ນ 50 60 60 ຂີ່ລົດຈັກ. ຄັນນັ້ນເຮົາທ່ຽວບໍ່ດຸເບິ່ງຄືໄກໃດ໋ ຄັນເຮົາທ່ຽວໄປທ່ຽວມາຄືໃກ້ໆ. ບໍ່ເຫິງຍັງໄປ ແມ່ນ ຄືວ່າໄກ. 30 ນະ 30 ກິໂລ. ແຕ່ກີ້ໂດຍສານໃນເຂດເຊໂນນີ້ 35 ດຽວນີ້ 50 ພັນແຫຼະ. ຮອດບ້ານເຈົ້າເທົ່າໃດ ນັ່ງລົດໂດຍສານ? ແສນໜຶ່ງພຸ້ນບໍ່ຈັກ. 80 80 ບໍ? 80 ໂອເຄຢູ່. ແລ້ວກໍມາ 160,000 ພັດຢູ່ໃກ້ພັດແພງກວ່າເນາະ. ຢູ່ໃກ້ພັດ 50. ບໍ່ໄດ້ກິນ ບໍ່ໄດ້ກິນໃຊ້ຍັງໄມ່ໄດ້. ເອີ ຫົກແລ້ວແຫຼະ. ມີແຕ່ຄ່າລົດເນາະ ບໍ່ໄດ້ກິນຫຍັງເລີຍ. ຊ່ວງນີ້ເຮົາກະ ໂອ້ຍ ບໍ່ໄດ້ຊ່ອຍວຽກຜູ້ໃດເລີຍ ຊ່ວງຄາເຮັດເຮືອນຄົວໃຫ້ມັນແລ້ວ. ມື້ນີ້ເທພື້ນແລ້ວມື້ນີ້. ເທພື້ນໝົດ. ແມ່ນ. ຈັກຄົນ? ຮະ? ຜົວເມຍເຮົາຫັ້ນແຫຼະ. ລູກຫຼານພໍ່ເຖົ້າຕິມາຊ່ອຍ. ລາວເຂົາ ອັນພໍ່ເຖົ້າຢູ່ໃກ້ເດ້ ແບບວ່ານ້ອງນຸ່ງລູກຫຼານພໍ່ເຖົ້າ ເຂົາມາຫຼິ້ນເຂົາ ບາງເທື່ອເຂົາກໍເທຊ່ອຍ. ສອງ ສາມ. ມັນບໍ່ໄດ້ໃສ່ເຫຍື່ອຖ່ານ ໃສ່ແຕ່ນັ້ນໝົດ ໃສ່ເຫຍື່ອຖ່ານ. ເອົາແຫຼະ ບາງເທື່ອເພິ່ນຢາກໄປການຂຽດການຫຍັງ ບໍ່ຕ້ອງເກງໃຈ ເຮົາບໍ່ໄດ້ຄຶດນ້ອຍຄຶດໃຫຍ່ດອກ ພໍ່ເຖົ້າ ສາກໂລດ. ເລື່ອງຟືນເລື່ອງໄຟເຮົາບໍ່ໄດ້ຄຶດນ້ອຍຄຶດໃຫຍ່ ເຈົ້າສາກໂລດ ບໍ່ເປັນຫຍັງ. ໝົດກ່ອນ ໄປເຫຍື່ອຖ່ານໄປຢູ່ ແລ້ວລຸກ ແລ້ວລຸກມັນກໍ ອັນນີ້ບໍ່ໄດ້ເຫຍື່ອ. ບໍ່ເປັນຫຍັງ ສາກໄວ້ ເບິດໆ ແລ້ວກໍສາກໄວ້ ຍັງຖ່ານມັນຍັງຊານເຂົ້າຫ້ອງນອກຫ້ອງນ້ຳຫ້ອງໃນ ກາງຄ່ຳກາງຄືນນັ້ນລະ ພໍໄດ້ໄຕ້. ເອົາ ຢູ່ດີມີແຮງເດີພໍ່ເຖົ້າເດີ. ໂອ້ ຄັນເຮັດຕູບເຮົາກໍໜ້າຊິບໍ່ໄດ້ເຮັດຊ່ອຍ ເພາະວ່າຊ່ວງນີ້ຍັງມີວຽກຢູ່ເດ້. ໄປການໄປການມັນເລີຍ. ແມ່ນ ມີແຕ່ອາໄສພໍ່ເຖົ້າຫັ້ນແຫຼະ ຢູ່ໃກ້ ກາຍໄປກາຍມາກະແນມເຮືອນແນມຊານໃຫ້ແດ່ເດີ. ເອີ ຝາກແດ່. ແນມຢູ່ເນາະ. ດຽວເຮົາຂຽນອັນນັ້ນ. ກາງເວັນຄື ຮະ ກາງຄືນກໍແນມຢູ່ຫັ້ນແຫຼະ ກາງຄືນ. ໂດຍ ເຍືອງສາດ ເຍືອງໂຄມສາດໄວ້ແດ່ ເອົາຫົວເຮືອນ ຕ່າງໆ ເບິ່ງ. ໂດຍ ບາງເທື່ອກໍມາຄ່ຳໄດ໋ມື້ນີ້ ເທພື້ນສອງລັອກ. ມາແລ້ວເຮົາຢູ່. ໂດຍ. ເອົາ ຢູ່ດີມີແຮງເດີພໍ່ເຖົ້າຄູນ ສະບາຍດີພໍ່ເຖົ້າຄູນ ເມືອກ່ອນບາດນີ້ ຢູ່ດີມີແຮງ ສະບາຍດີແມ່ເຖົ້າ ສະບາຍດີ ເມືອກ່ອນບາດນີ້ ເມືອເຊໂນແລ້ວບາດນີ້ ເອີ ເມືອເຊໂນບໍ? ແມ່ນ ຍັງບໍ່ໄດ້ຈັກແລ້ວບໍ່ຫະ? ຍັງເທພື້ນມື້ນີ້ແຫຼະ ໂດຍ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນ ແລະແມ່ເຖົ້າແດ່ເດີ ພໍ່ແມ່ພີ່ນ້ອງ ໂດຍ ຄົນທັງໝູ່ບ້ານນັ້ນແຫຼະ ໝູ່ບ້ານເຕົາຖ່ານ ສາວນ້ອຍ ສາວແອນນາ ແມ່ເຖົ້າ ໂດຍ ມາຮອດນີ້ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດ ໄປໃສມາໃສກໍແຄ້ວຄາດປອດໄພເດີ. ໂດຍຝາກພໍ່ໆແມ່ໆ ພີ່ໆນ້າໆ ເປັນກຳລັງໃຈຄອບຄົວບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ.